ນອນໝົດແລ້ວບໍ່? ນອນໝົດແລ້ວບໍ່? ເຂົ້າມາຄົນໜຶ່ງແລ້ວເນາະ. ພາກັນນອນໝົດແລ້ວບໍ່ນີ້? ໄປໄຮ່ໄປນາໄປສວນເມື່ອຍ ພາກັນນອນໝົດແລ້ວບໍ່ ນັກຮຽນນີ້? ໂອ້ ສະຫາຍ ຜູ້ໃດຍັງບໍ່ນອນ ສາມາດເຂົ້າໄປເບິ່ງໄດ້ເດີ ສາມາດຄອມເມັນໄດ້. ໂຕນີ້ເປັນຫົວບົດກະກຽມເສັງເຂົ້າມະຫາວິທະຍາໄລສຸພານຸວົງເນາະ ວິຊາຄະນິດສາດ ຂໍ້ທີ 4 ເຊິ່ງຂໍ້ທີ 3 ໄດ້ເອົາລົງຢູທູບໄປລຽບຮ້ອຍແລ້ວເນາະ ຂໍ້ທີ 3 ສາມາດເຂົ້າໄປເບິ່ງຢູ່ຊ່ອງຢູທູບໄດ້ເດີ ຂໍ້ທີ 3 ແລ້ວກໍຂໍ້ທີ 4 ກໍລົງຢູທູບມາລຽບຮ້ອຍແລ້ວເນາະ. ບໍ່ແມ່ນເນາະ ຂໍ້ທີ 1 ທີ 2 ເອົາລົງຢູທູບລຽບຮ້ອຍແລ້ວ ຍັງຂໍ້ທີ 4 ກຳລັງຈະແກ້ດຽວນີ້ເນາະ. ເອົາ ຜູ້ໃດເຂົ້າມາຊ້າກໍສາມາດເບິ່ງຕາມຫຼັງເອົາເນາະ. ເບິ່ງວິທີແກ້ນຳກັນ ວິທີແກ້. ໂຕນີ້ ຂໍ້ທີ 4 ນີ້ເຂົາວ່າສົມຜົນ x ກຳລັງ 2 ບວກໃຫ້ 2 ຄູນໃຫ້ 2 ລົບ k ເນາະ ແລ້ວຄູນ x ເນາະ ບວກ k ເທົ່າກັບ 0 ມີໃຈຜົນຊ້ອນກັນເມື່ອ k ມີຄ່າເທົ່າກັບເທົ່າໃດເນາະ. ໂຕນີ້ບໍ່ຕ້ອງຄິດຍາກຫຼາຍເນາະ ໂຕນີ້ໃສ່ສູດເດນຕາເຂົ້າໄປແລ້ວກໍໄດ້ເລີຍເນາະ ຂໍ້ນີ້ເນາະ. ເບິ່ງກໍອອກແລ້ວເນາະ ຄຳຕອບຂໍ້ໂຕນີ້. ມາເບິ່ງວິທີແກ້ນຳກັນເລີຍເນາະ. ຜູ້ໃດເຂົ້າມາຊ້າກໍເບິ່ງຕາມຫຼັງເອົາເນາະ. ວິທີແກ້ນີ້ຈາກ x ກຳລັງ 2 ບວກໃຫ້ 2 ຄູນ 2 k ເນາະ 2 ລົບ k ເນາະ x ບວກ k ເທົ່າ 0. ໂຕນີ້ໄປໃສ່ເປັນສົມຜົນຂັ້ນສອງເນາະ ໂຕນີ້ໄປໃສ່ສູດເດນຕາເລີຍ. ສູດເດນຕາເທົ່າກັບ ເດນຕາເທົ່າກັບ b ກຳລັງ 2 ລົບ 4 ac ເນາະ ແທນໃສ່ ຫຼືໂຕນີ້ເຮົາຈະຄູນເຂົ້າກ່ອນກໍໄດ້ເນາະ ໂຕນີ້ຄູນເຂົ້າກ່ອນກໍໄດ້. ນີ້ 2 2 4 2 ຄູນ k ເທົ່າລົບ 2 k ເນາະ. ໂຕນີ້ຈະເປັນຄ່າຂອງ b ເນາະ ເປັນຄ່າຂອງ b ໂຕນີ້ ໂຕນີ້ນະ ໂຕນີ້ເປັນຄ່າຂອງ b ໂຕນີ້ເປັນຄ່າຂອງ c. ບໍ່ຍາກເນາະ ບໍ່ຍາກເນາະ ງ່າຍໆ. ໄປແທນໃສ່ເລີຍເນາະ. ໂຕນີ້ເຮົາຄູນ ເມື່ອເຮົາຄູນເຂົ້ານີ້ຈະໄດ້ 4 ເນາະ ນີ້ໄດ້ 2 ລົບ 2 k ເນາະ ຢາກແທນໃສ່ ຈະໄດ້ 4 ລົບໃຫ້ 2 k ເນາະ ກຳລັງ 2 ໂຕນີ້ເນາະ ລົບໃຫ້ 4 a ກໍຄື a ຢູ່ນີ້ເປັນ a a ນີ້ແມ່ນ 1 ຄູນ 1 4 ຄື k ໂຕນີ້ k. ໂຕນີ້ນີ້ ໂຕນີ້ຄືເອກະພົນຄວນຈື່ ໂຕນີ້ນຳໃຊ້ເອກະພົນຄວນຈື່ ເອກະພົນຄວນຈື່ ໂຕນີ້ ເຮົາກໍໃຊ້ເອກະພົນຄວນຈື່ໂລດແຫຼະເນາະ ແຈກ a ລົບ b ກຳລັງ 2 ເທົ່າກັບ a ກຳລັງ 2 ລົບ 2 ab ບວກ b ກຳລັງ 2 ກໍໃຊ້ສູດແຈກຕາມເອກະພົນເນາະ. ໂຕນີ້ອາດຈະແຈກໄປເລີຍເນາະ 4 4 16 ເລີຍເນາະ 16 ໂຕນີ້ເປັນລົບ 16 k ເລີຍເນາະ ເພາະວ່າໂຕນີ້ 2 ນີ້ 4 2 4 8 2 4 8 ແລ້ວມາຄູນ 2 ອີກເປັນ 16 ເນາະ. ໂຕນີ້ຈະໄດ້ 2 k ເປັນບວກ 4 k ກຳລັງ 2 ເນາະ. ເຮົາແຈກໂຕນີ້ເນາະ ເຮົາແຈກໂຕເອກະພົນຄວນຈື່ໂຕນີ້ເນາະ ຈະໄດ້ 4 k ກຳລັງ 2 ລົບໃຫ້ 4 k ເນາະ. ເອົາໂຕນີ້ມາບວກມາລົບກັນເນາະ ທຳມະດາຊື່ໆ ຈະໄດ້ ໂຕນີ້ຈະໄດ້ ຈະໄດ້ ໂຕນີ້ຈະໄດ້ 20 ເນາະ ເປັນລົບ 20K. ເອົາ ໂຕນີ້ກ່ອນເນາະ ສີ່ກຳລັງສອງລົບ 20K ເນາະ ໂຕນີ້ ເອົາໂຕນີ້ ນີ້ແມ່ນ K ເນາະ ໂຕນີ້ K ເອົາລົບ 16K ກັບລົບ 4K ນີ້ມາບວກກັນເນາະ ເພາະວ່າລົບໆກາຍເປັນບວກເນາະ ລົບໆກາຍເປັນບວກ ຈະໄດ້ 20 ອັນນີ້ກໍ ໂຕນີ້ມາບວກໃຫ້ສີ່ເນາະ 16 16 ເປັນຄ່າຂອງສີ່ເນາະ. ແລ້ວຢູ່ນີ້ເຮົາສາມາດຫານສີ່ໄດ້ເນາະ ເມື່ອເຮົາຫານສີ່ ໂຕນີ້ຈະໄດ້ K ກຳລັງສອງ ຫ້າສີ່ 20 ນີ້ຈະໄດ້ 5K ໂຕນີ້ກໍໄດ້ 4K ໄດ້ຮູບຮ່າງອັນນີ້ແລ້ວ ແຕ່ຢູ່ໃນຄຳຖາມເຂົາວ່າ ມີໃຈຜົນຊ້ອນນະ ມີໃຈຜົນຊ້ອນ ເມື່ອ K ເທົ່າກັບເທົ່າໃດ? ມີໃຈຜົນຊ້ອນ ສະແດງວ່າເຮົາເອົາເດນຕານີ້ໄປເທົ່າສູນ ເອົາໂຕນີ້ໄປເທົ່າສູນເນາະ ຄຳວ່າມີໃຈຜົນຊ້ອນເນາະ ມີໃຈຜົນຊ້ອນເນາະ ເອົາໂຕນີ້ໄປເທົ່າສູນ ຈະໄດ້ K ກຳລັງສອງລົບ 5K ບວກສີ່ເທົ່າກັບສູນເນາະ ໂຕນີ້ໄປເທົ່າສູນ ເທົ່າສູນແລ້ວແກ້ໂຕນີ້ ຫຼືຈະໃສ່ເດນຕາກໍໄດ້ ແຕ່ວ່າຢູ່ນີ້ອາດຈະໃຊ້ວິທີແຍກສ່ວນຄູນເອົາເນາະ ມັນງ່າຍ ໃສ່ເດນຕາກໍໄດ້ອີກເທື່ອໜຶ່ງ ດຽວນີ້ໃສ່ແຍກສ່ວນຄູນເອົາເນາະ ຢູ່ນີ້ຈະໄດ້ K ເທົ່າສູນອັນນີ້. ຢູ່ນີ້ສົມມຸດນີ້ແມ່ນລົບໜຶ່ງເນາະ ແລ້ວນີ້ແມ່ນລົບສີ່ ແລ້ວເຮົາຄູນເຂົ້າເບິ່ງ K ຄູນ K ເທົ່າ K ກຳລັງສອງເນາະ ເປັນລົບ 4K ລົບ ລົບ 4K ແລ້ວມາ ອັນນີ້ກໍລົບ K ເນາະ ບວກກັນເປັນສີ່ ລົບລົບເປັນບວກ ສີ່ ໜຶ່ງ ສີ່ຄູນໜຶ່ງເປັນສີ່ ເປັນລົບລົບເປັນບວກ ເທົ່າໂຕນີ້ຄືເກົ່າແລ້ວ. ເອົາໂຕນີ້ເຮົາຈະໄດ້ K ລົບໜຶ່ງເທົ່າກັບສູນ K ລົບສີ່ເທົ່າກັບສູນ. ໂຕນີ້ເຮົາກໍໄດ້ ຖອນເອົາ K ຈະໄດ້ໜຶ່ງ ແລະ K ໄດ້ສີ່ເນາະ. ໂຕນີ້ເຮົາມາເບິ່ງຊ້ອຍທີ່ເຂົາໃຫ້ເລືອກເນາະ. ບາດນີ້ມາເບິ່ງຊ້ອຍທີ່ເຂົາໃຫ້ເລືອກ ມີຂໍ້ໜຶ່ງບໍ່ແມ່ນ ຂໍ້ A ບໍ່ແມ່ນ ຂໍ້ B ບໍ່ແມ່ນ ຂໍ້ C ໜຶ່ງກັບສີ່ແມ່ນເນາະ. ເຮົາກໍໝາຍຕິກໂຕນີ້ເລີຍ. ເຮົາບົດເສັງເຂົ້າແຕ່ລະບ່ອນມັນກະບໍ່ຍາກດອກເນາະ ຖ້າຫາກວ່າເຮົາເຂົ້າໃຈ. ສະຫາຍວຽງພັນບໍ່ແກ້ນຳບໍ່ ສະຫາຍວຽງພັນນີ້? ໂອເຄ ຕິດຕາມ ສຳລັບຜູ້ທີ່ເບິ່ງຊ້າກໍສາມາດເບິ່ງຄືນໄດ້ເນາະ ຢູ່ທາງເຟສບຸກ ແລະກະທາງຊ່ອງຢູທູບເນາະ. ເບິ່ງຢູ່ທາງເຟສບຸກ ແລະ ຊ່ອງຢູທູບໄດ້ເນາະ. ມື້ນີ້ກໍເອົາລົງສອງຂໍ້ເນາະ, ຂໍ້ໜຶ່ງຫັ້ນເປັນຂໍ້ສາມ ເອົາລົງຢູທູບຮຽບຮ້ອຍແລ້ວເນາະ, ຂໍ້ທີສາມ. ອັນນີ້ຂໍ້ທີສີ່ ຂໍ້ທີສີ່ໂຕນີ້ເນາະ ໄລຟ໌ສົດຜ່ານທາງເຟສບຸກເອົາເນາະ ຂໍ້ທີສີ່ນີ້ ແລ້ວບັດນີ້ກໍຈະເອົາລົງຢູທູບຄືກັນເນາະ. ຜູ້ໃດມາຊ້າກໍຣີວິວເບິ່ງຕາມຫຼັງເອົາເນາະ. ໂຕນີ້ຈະເປັນຂໍ້ທີສີ່.